ກາບສະບາຍດີພໍ່ແມ່ພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນເນາະ. ສະບາຍດີເດີພີ່ນ້ອງຝັ່ງລາວຝັ່ງໄທ, ສະບາຍດີພີ່ນ້ອງຕ່າງປະເທດເນາະ. ມາພີ່ນ້ອງ ເຂົ້າຄົວຄືເກົ່າ ມາກິນເຂົ້າກັບສາວຫຼ້າ. ມີເມນູຫຼາຍຢ່າງເນາະ ກໍຊິເປັນສົ້ມຕຳ ຕຳໝາກຖົ່ວພີ່ນ້ອງ ມີຕຳໝາກຖົ່ວເນາະ ແລ້ວກໍມີແກງປາຊ່ອນ ຫຼືວ່າແກງປາຄໍ່ນັ້ນແຫຼະພີ່ນ້ອງ. ແກງປາຊ່ອນກັບແກງປາຄໍ່ກໍອັນດຽວກັນເນາະພີ່ນ້ອງເນາະ ເອີ້ນຊື່ຄືກັນຊື່ໆ. ມາ ມາພີ່ນ້ອງ ມາກິນນຳສາວຫຼ້າ. ລົງມືແລ້ວເດ້ພີ່ນ້ອງເອີຍ ຫິວເຂົ້າລະ ຢູ່ຫ້ອງຄົວຄືເກົ່າພີ່ນ້ອງ. ມີໄກ່ປີ້ງພ້ອມເນາະ ປີ້ງໄກ່. ແຊບໆ ເນາະ. ສາວຫຼ້າຊື້ເອົານຳເນາະ ສາວຫຼ້າບໍ່ໄດ້ເຮັດກັບເຂົ້າພີ່ນ້ອງ. ນີ້ເຂົ້າກ່ຳພີ່ນ້ອງ. ເຂົ້າກ່ຳ ແມ່ໃຫຍ່ຂ້າງຫ້ອງເພິ່ນເອົາໃຫ້ເຂົ້າກ່ຳ ໜຶ້ງເຂົ້າກ່ຳເນາະ. ກິນຄົນດຽວຄືເກົ່າພີ່ນ້ອງເອີຍ ສາວຫຼ້າເນາະ ກິນຄົນດຽວຄືເກົ່າ. ກິນກັບ FC ນັ່ງກິນກັບ FC ເນາະພີ່ນ້ອງ. ມາເດີ ມາເດີທຸກຄົນ ມາກິນນຳສາວຫຼ້າ. ສະບາຍດີ ສະບາຍດີທຸກຄົນເນາະ. ສະບາຍດີທຸກຄົນທີ່ເຂົ້າມາຕິດຕາມສາວຫຼ້າເນາະ. ຂໍຂອບໃຈເດີພໍ່ແມ່ພີ່ນ້ອງທີ່ມາໃຫ້ກຳລັງໃຈສາວຫຼ້າເນາະ ມາຕິດຕາມ ກົດຕິດຕາມ ກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າ ໃຫ້ກຳລັງໃຈສາວຫຼ້າເນາະ. ກໍຝາກຕິດຕາມໄປເລື້ອຍໆແຫຼະພີ່ນ້ອງ. ປາຊ່ອນນີ້ກ້າງຫຼາຍພີ່ນ້ອງ. ແກງປາຄໍ່ເນາະ. ເນື້ອໄກ່. ກິນເຂົ້າພີ່ນ້ອງເອີຍ ກິນຢ່າງດຽວ. ປີ້ງປາດຸກ ປີ້ງປາດຸກກິນກັບຕຳຖົ່ວພີ່ນ້ອງ. ໄປຊີ້ລະພີ່ນ້ອງເອີຍ ມາເຮັດການເຮັດງານກັນເນາະ. ບ້ານເຊົ່າເຂົາຊື້ແບບນີ້ລະພີ່ນ້ອງ ຫ້ອງເລັກໆ. ບໍ່ໄດ້ອອກໄປທາງໃດເນາະ ບໍ່ໄດ້ອອກເລາະອອກທ່ຽວ ທຳຫາເງິນ. ຄັນເຮົາຊິໄປເລາະໄປທ່ຽວກະບໍ່ມີເງິນເກັບເນາະພີ່ນ້ອງເນາະ. ໄດ້ກິນໜຶ້ງເຂົ້າກ່ຳພີ່ນ້ອງ ຫອມ ແຊບ. ສາວຫຼ້າບໍ່ໄດ້ໜຶ້ງອີກເນາະ ແມ່ໃຫຍ່ຂ້າງບ້ານເພິ່ນໜຶ້ງແລ້ວເພິ່ນແບ່ງໃຫ້ເນາະ. ບເລີຍພີ່ນ້ອງເອີຍ ແຊບແຮງ ອາຫານມື້ນີ້ ເມນູມື້ນີ້ອະລ່ອຍ ແຊບອະລ່ອຍພີ່ນ້ອງ ອາຫານອີສານບ້ານເຮົາເນາະ ແຊບ. ຢ່າວ່າຊັ້ນວ່າຊີ້ເດີພີ່ນ້ອງ ທີ່ນັ່ງບໍ່ສຸພາບ. ສາວຫຼ້ານັ່ງກິນຄົນດຽວ. ບໍ່ໄດ້ສົດແກງປາຊ່ອນພີ່ນ້ອງ ມັນກ້າງຫຼາຍ. ກ້າງມັນຫຼາຍເນາະ. ກິນແຕ່ຕຳຖົ່ວພີ່ນ້ອງ. ເບິດເລີຍ. ເຂົ້າກ່ຳ. ປີ້ງໄກ່. ເອົາເນາະທຸກຄົນ ມາໃນສາວຫຼ້າກະຂໍຈົບຄລິບພຽງເທົ່ານີ້ເດີພໍ່ແມ່ພີ່ນ້ອງ. ສາວຫຼ້າກິນອີ່ມແລ້ວເນາະພີ່ນ້ອງເນາະ. ກະຂໍຂອບໃຈທຸກຄົນເນາະ ທີ່ເຂົ້າມາຕິດຕາມສາວຫຼ້າ ບໍ່ວ່າຊິເປັນຄົນເກົ່າຄົນໃໝ່ ກະກາບຂອບໃຈເດີພໍ່ແມ່ພີ່ນ້ອງ. ຂໍໃຫ້ຕິດຕາມສາວຫຼ້າໄປເລື້ອຍໆເນາະ. ບາຍບາຍ ພໍ່ແມ່ພີ່ນ້ອງ ຢູ່ດີມີແຮງ.